ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ້. ສະບາຍດີກັນຕອນແລງທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 2 ທຸ່ມເນາະ ຕອນແລງຂອງວັນພຸດເນາະທຸກຄົນເນາະ. ແລ້ວຕອນທີ່ນ້ອງລີເອງເຜີຍແຜ່ຄລິບວິດີໂອນີ້ອອກໄປເນາະ ກໍໜ້າຈະເປັນເຊົ້າຂອງວັນພະຫັດເນາະທຸກຄົນເນາະ. ແລ້ວມື້ທີ່ເຜີຍແຜ່ຄລິບວິດີໂອນີ້ອອກໄປເນາະ ຊິເປັນມື້ທີ່ນ້ອງລີເອງໄປຕິວໜັງສືເບິດມື້ເລີຍເນາະ ເພາະວ່າວັນສຸກຂອງອາທິດນີ້ເນາະ ນ້ອງລີເອງມີເສັງໄຟນໍເນາະທຸກຄົນເນາະ ກໍຄືເສັງແລ້ວ ແລ້ວກະພັກເທີມ ປິດເທີມເນາະ ປິດເທີມ 2 ອາທິດເນາະ ແລ້ວກະຫຼັງຈາກນັ້ນແລ້ວກະກັບມາເຂົ້າໃໝ່ເນາະທຸກຄົນເນາະ. ເປັນຈັ່ງໃດກະຝາກພີ່ໆ FC ໃຫ້ກຳລັງໃຈໃນການເສັງເທື່ອນີ້ຂອງນ້ອງລີເດີ້ທຸກຄົນ. ເສັງກໍຄືສອບເນາະທຸກຄົນເນາະ ໃນພາສາໄທຈະເອີ້ນສອບເນາະ. ໂອເຄ ສະນັ້ນມື້ນີ້ເນາະ ນ້ອງລີເອງໄປເຈີຄລິບໜຶ່ງທຸກຄົນ ຢູ່ໃນຕິກຕັອກເນາະທຸກຄົນເນາະ. ຊຶ່ງແຕ່ກ່ອນເນາະ ນ້ອງລີເອງໄປໄທເນາະທຸກຄົນເນາະ ນ້ອງລີເອງກໍໄດ້ໄປຖ່າຍຄລິບຕາມຖະໜົນຫົນທາງ ຖ່າຍເບິດທຸກຢ່າງອັນທີ່ບໍ່ເຄີຍເຫັນຫັ້ນລະ ໃນປະເທດໄທເນາະທຸກຄົນເນາະ. ແຕ່ວ່ານ້ອງລີເອງບໍ່ເຄີຍເຫັນຖະໜົນໃນປະເທດໄທທີ່ງາມສ່ຳນີ້ມາກ່ອນທຸກຄົນເນາະ. ຊຶ່ງຄລິບທີ່ນ້ອງລີເອງຊິເອົາມານຳສະເໜີມື້ນີ້ນະ ບອກເລີຍວ່າເປັນຖະໜົນທີ່ແບບງາມທີ່ສຸດໃນປະເທດໄທ ເທົ່າທີ່ນ້ອງລີເອງເຄີຍເຫັນມາທຸກຄົນ. ງາມແບບງາມປານພາດວາບເນາະທຸກຄົນເນາະ. ສາເຫດທີ່ນ້ອງລີເອງບໍ່ເຄີຍເຫັນ ອາດຈະດ້ວຍເຫດຜົນໜຶ່ງເນາະ ເພາະວ່ານ້ອງລີເອງຍັງບໍ່ເຄີຍໄປ. ເຫດຜົນນີ້ເຫດຜົນດຽວເລີຍເນາະ ທາງພາກໃຕ້ຂອງປະເທດໄທ ນ້ອງລີເອງຍັງບໍ່ທັນເຄີຍໄປຈັກເທື່ອເນາະ. ແຕ່ວ່າພາບທີ່ນ້ອງລີເອງບອກວ່າງາມຄືຈັ່ງພາບວາດນີ້ນະທຸກຄົນ ມັນຢູ່ທີ່ພາກໃຕ້ເນາະ ຢູ່ທີ່ກະບີທຸກຄົນ. ນ້ອງລີເອງບໍ່ແນ່ໃຈວ່າມີພີ່ໆ FC ເຄີຍເຫັນລະບໍ່ເນາະ. ຖ້າຍັງບໍ່ເຄີຍເຫັນ ມາເບິ່ງກັນທຸກຄົນ ຈາກຄລິບທີ່ນ້ອງລີເອງຊິເອົາມານຳສະເໜີໃນມື້ນີ້ເນາະ. ບອກເລີຍວ່າເປັນການລວມພາບຖະໜົນແບບງາມໆ ຢູ່ໃນປະເທດໄທເລີຍກໍວ່າໄດ້ເນາະທຸກຄົນເນາະ. ແລ້ວກໍຊິມີຖະໜົນສາຍໜຶ່ງທີ່ຄົນໄທມັກເວົ້າກັນວ່າເປັນຖະໜົນວັດໃຈ ເປັນເສັ້ນທີ່ວັດໃຈວ່າຊັ້ນ. ຄວາມຮູ້ສຶກຕອນໄປກັບຕອນກັບບໍ່ຄືກັນວ່າຊັ້ນເນາະທຸກຄົນເນາະ. ດຽວມາເບິ່ງໃນຄລິບວິດີໂອນີ້ກັນ. ໄປ ມາທຸກຄົນ ດຽວເຮົາມາເລີ່ມເບິ່ງຄລິບກັນເລີຍເນາະ. ຖະໜົນທີ່ນ້ອງລີເອງເວົ້າເຖິງວ່າງາມຄືພາບວາດກໍຄືເສັ້ນນີ້ເລີຍເນາະທຸກຄົນເນາະ. ຊຶ່ງງາມຂະໜາດເລີຍທຸກຄົນ ຂະໜາດວ່ານ້ອງລີເອງໃຫຍ່ມາກັບທຳມະຊາດຊີ້ນະເນາະ. ມາເບິ່ງຖະໜົນເສັ້ນນີ້ກໍຄືແບບງາມຫັ້ນນະເນາະທຸກຄົນເນາະ ເພາະວ່າສອງຂ້າງທາງຊິເປັນຕົ້ນຕານບໍທຸກຄົນເນາະ ບໍ່ແມ່ນຕົ້ນຕານ ກະຕົ້ນໝາກພ້າວນີ້ແຫຼະເນາະ. ຕົ້ນໝາກພ້າວນີ້ຄືຊິບໍ່ແມ່ນປານໃດເນາະທຸກຄົນເນາະ ຄືຊິແມ່ນຕົ້ນຕານ ຫຼື ຕົ້ນປາມເນາະທຸກຄົນເນາະ. ອັນນີ້ນ້ອງລີເອງບໍ່ແນ່ໃຈຄືກັນເດີທຸກຄົນເດີເນາະ ເພາະວ່າເຂດບ້ານນ້ອງລີເອງບໍ່ມີເນາະຕົ້ນອັນນີ້ນະ ກໍເລີຍວ່າບໍ່ຮູ້ເນາະທຸກຄົນເນາະ. ຖ້າຫາກວ່າເປັນຕົ້ນໝາກພ້າວນີ້ພັດບໍ່ຄ່ອຍຄືປານໃດເນາະ. ນີ້ທຸກຄົນ ມາເບິ່ງນຳກັນທຸກຄົນ ເອີ້ນວ່າເປັນຈຸດເຊັກອິນຂອງຫຼາຍໆຄົນເລີຍເດ້ເນາະ. ອ່າງເກັບນ້ຳຄອງຫີນທຸກຄົນ. ປາດຕິໂຕ ຢູ່ທີ່ກະບີເດີທຸກຄົນເດີເນາະ. ປາດ ງາມເນາະທຸກຄົນເນາະ. ອັນນີ້ຄືຢູ່ປະເທດໄທເດ້ເນາະທຸກຄົນເນາະ. ຊິມີແບບແລ້ວແຕ່ວ່າທຸກຄົນຢາກເຫັນພາບແບບໃດ. ຖ້າຜູ້ໃດຢາກເຫັນແບບມີໝອກແດ່ຈັ່ງຊີ້ນະ ກະແນະນຳໃຫ້ໄປຊ່ວງໜາວເນາະທຸກຄົນເນາະ ເພາະວ່ານ້ອງລີເອງເຫັນບາງຄລິບຫັ້ນນະ ມີໝອກແດ່ເນາະທຸກຄົນເນາະ. ໂອ້ ງາມອີ່ຫຼີທຸກຄົນ ງາມເນາະ ແຕ່ຖະໜົນແອບຊັນເນາະທຸກຄົນເນາະ. ນີ້ ປາດຕິໂຕ ບັນຍາກາດຍາມເຊົ້າທຸກຄົນ ຄືແບບງາມເດ້ ນ້ອງລີວ່ານະ ຄືແບບທາງໜ້າເປັນພູເຂົາເນາະ ແລ້ວສອງຂ້າງທາງເປັນຕົ້ນໄມ້ປະເພດນີ້ນະ ມັນງາມເນາະທຸກຄົນເນາະ. ວິວລະຫວ່າງທາງສວຍມາກ ທີ່ນີ້ກະບີເນາະທຸກຄົນເນາະ. ຄືຄລິບນີ້ນ້ອງລີເອງຊິລວບລວມຖະໜົນເກືອບວ່າທົ່ວປະເທດໄທເລີຍເດີທຸກຄົນເດີ ບໍ່ມີກຳນົດວ່າຂອງຈັງຫວັດໃດຈັງຫວັດໜຶ່ງເນາະທຸກຄົນເນາະ. ຄືຈັ່ງຖະໜົນເສັ້ນນີ້ເນາະ ເປັນຖະໜົນດັງເລີຍກໍວ່າໄດ້ເນາະທຸກຄົນເນາະ. ຜູ້ໃດໄປຖະໜົນເສັ້ນນີ້ຕ້ອງໄດ້ຈອດຖ່າຍຮູບນະເນາະ ຕາມທີ່ນ້ອງລີເອງໄດ້ເຫັນມາເນາະ ເປັນຖະໜົນດັງເລີຍກໍວ່າໄດ້ເນາະທຸກຄົນເນາະ. ນີ້ ອັນນີ້ຄືມໍເຕີເວ M6 ເນາະທຸກຄົນເນາະ ທາງດ່ວນໂຄລາດເນາະທຸກຄົນເນາະ ງາມຂະໜາດເລີຍ. ອັນນີ້ຖ້າຫາກນ້ອງລີເອງຂີ່ລົດທົວເນາະ ຂີ່ລົດທົວຈາກອຸດອນ ຫຼື ໜອງຄາຍໄປກຸງເທບຊີ້ນະ ກໍໜ້າຈະໄດ້ເຫັນມຸມນີ້ແມ່ນບໍ່ທຸກຄົນ? ຖ້າເຂົ້າໃຈບໍ່ຜິດເດ້ເນາະ ດ້ວຍຄວາມທີ່ນ້ອງລີເອງບໍ່ໄດ້ຮູ້ເດ້ ການເດີນທາງໃນປະເທດໄທບໍ່ໄດ້ຮູ້ເດ້ເນາະທຸກຄົນເນາະ. ອັນນີ້ແມ່ນຖະໜົນລຽບຊາຍທະເລທີ່ສວຍທີ່ສຸດໃນປະເທດໄທວ່າຊັ້ນເນາະທຸກຄົນ. ຊຶ່ງຫຼາຍໆຄົນເນາະ ເພິ່ນໄດ້ເຮັດຄລິບຈັດອັນດັບເນາະທຸກຄົນເນາະ ຈັດອັນດັບຖະໜົນທີ່ແບບສວຍທີ່ສຸດໃນປະເທດໄທເນາະ. ຖະໜົນເສັ້ນນີ້ຕິດອັນດັບເນາະທຸກຄົນເນາະ. ອັນນີ້ນ້ອງລີເອງກະເຊື່ອເນາະທຸກຄົນເນາະ ວ່າເປັນຖະໜົນ ອີກຖະໜົນເສັ້ນໜຶ່ງເນາະ ທີ່ຕິດຊາຍທະເລແລ້ວງາມເນາະທຸກຄົນເນາະ. ນີ້ ອັນນີ້ກະງາມທຸກຄົນ. ຜູ້ໃດບອກວ່າຢູ່ທີ່ປະເທດໄທບໍ່ຄ່ອຍມີພື້ນທີ່ສີຂຽວເນາະ ອັນນີ້ນ້ອງລີເອງອາດຈະ ຖ້າຢູ່ໃນກຸງເທບນະ ອາດຊິບໍ່ຄ່ອຍເຫັນພື້ນທີ່ສີຂຽວຫຼາຍປານນີ້ເນາະທຸກຄົນເນາະ, ແຕ່ຖ້າຫາກຢູ່ຕ່າງຈັງຫວັດນະ ນ້ອງລີວ່າມີຫຼາຍຄືກັນເນາະທຸກຄົນເນາະ. ອັນນີ້ແມ່ນຖະໜົນລອຍຟ້າເນາະ ດອຍພູຄາທຸກຄົນ ຢູ່ທີ່ຈັງຫວັດນ່ານເດີທຸກຄົນເດີ. ໂອ້ ງາມອີ່ຫຼີເນາະ. ແຕ່ຖ້າຫາກເຮົາໄປທຳມະດາຊີ້ນະ ຂີ່ລົດໄປທຳມະດາ ເຮົາຊິບໍ່ເຫັນ ບໍ່ຄ່ອຍເຫັນວິວສູງໆ ງາມໆ ແນວນີ້ດອກເນາະທຸກຄົນເນາະ. ຈາກໃຈນ້ອງລີເອງທີ່ເວລາເຮົາຂີ່ລົດ ນ້ອງລີເອງຂີ່ລົດກັບບ້ານເນາະ ບ້ານນ້ອງລີເອງກໍໄດ້ຂີ່ຂຶ້ນພູສູງໆ ແນວນີ້ລະ ນີ້ແຫຼະທຸກຄົນ. ຖ້າມັນບໍ່ແມ່ນໂດຣນບິນຂຶ້ນສູງໆ ແນວນີ້ນະ ມັນກໍບໍ່ຄ່ອຍເຫັນວິວງາມປານໃດເນາະ. ແຕ່ຖ້າຖາມວ່າງາມ ມີຈຸດງາມບໍ່? ມີເນາະທຸກຄົນ ເພາະວ່າເປັນພື້ນທີ່ສີຂຽວເນາະ ເບິ່ງແລ້ວກະສະບາຍຫູສະບາຍຕາເນາະທຸກຄົນເນາະ. ອັນນີ້ຄືມໍເຕີເວ M6 ເດີທຸກຄົນເດີເນາະ ທາງດ່ວນສະລະບູລີເນາະທຸກຄົນເນາະ. ອັນນີ້ກໍເປັນອີກໜຶ່ງເສັ້ນທາງທີ່ຖ່າຍອອກມາແລ້ວງາມເນາະ ບ່ອນນີ້ນະທຸກຄົນ ງາມເນາະທຸກຄົນເນາະ. ເຫັນຫຼາຍໆຄົນກະຖ່າຍກັນເນາະທຸກຄົນເນາະ. ນີ້ ອັນນີ້ກະເປັນຈຸດເດີມທີ່ນ້ອງລີເອງບອກໄປມື້ກີ້ນີ້ເນາະທຸກຄົນ. ຖ້າຜູ້ໃດທີ່ມັກພື້ນທີ່ສີຂຽວນີ້ເນາະ ໄປທ່ຽວພາກເໜືອເນາະ ຖ້າເປັນປະເທດໄທກະໄປທ່ຽວພາກເໜືອກະງາມເດ້ເນາະທຸກຄົນເນາະ. ນີ້ ປ້າ ງາມຂະໜາດເລີຍ ງາມອີ່ຫຼີເນາະທຸກຄົນເນາະ. ນີ້ ງາມເນາະ. ຖ້າຫາກເວລາເຮົາບິນຂຶ້ນສູງໆ ຈັ່ງຊີ້ນະ ມັນກະຊິໄດ້ເຫັນພາບທີ່ແບບກວ້າງຂຶ້ນເນາະ. ແລ້ວແຕ່ລະຄລິບນະທຸກຄົນ ໂອ້ ໂດ່ງດັງຂະໜາດເລີຍ ຍອດວິວລະດັບແບບລ້ານ ຍອດວິວນະລະດັບແບບຫຼາຍລ້ານເນາະ ແຕ່ວ່າຄົນກົດໃຈນະລ້ານອັບເລີຍສ່ວນຫຼາຍເນາະ. ນີ້ ອັນນີ້ເປັນອີກຄລິບໜຶ່ງທີ່ບໍ່ແນ່ໃຈວ່າຢູ່ບ່ອນໃດເດີທຸກຄົນ ເພິ່ນບໍ່ໄດ້ລະບຸຊັດເຈນ ແຕ່ເພິ່ນບອກວ່າຖະໜົນເສັ້ນນີ້ເນາະ ເປັນຖະໜົນທີ່ຢູ່ໃນຊົນນະບົດຂອງປະເທດໄທເນາະທຸກຄົນເນາະ. ນີ້ທຸກຄົນ ທີ່ນ້ອງລີເອງໄດ້ກ່າວໄປໃນຕົ້ນຄລິບເນາະ ທີ່ນ້ອງລີເອງບອກວ່າຄວາມຮູ້ສຶກຂອງຄົນໄທ ເວລາເພິ່ນເດີນທາງຖະໜົນສາຍນີ້ເນາະ ເພິ່ນບອກວ່າຖະໜົນເສັ້ນນີ້ເນາະ ຂາໄປກັບຂາກັບນະ ຄວາມຮູ້ສຶກມັນຕ່າງກັນວ່າຊັ້ນທຸກຄົນ. ອັນນີ້ນ້ອງລີເອງຂໍຖາມຈາກໃຈຄົນໄທເດີເນາະ ມັນເປັນແນວນັ້ນແທ້ຫວາທຸກຄົນເນາະ. ຊຶ່ງນ້ອງລີເອງຊິເຫັນຄົນຖ່າຍຄອນເທັນນີ້ ຖ່າຍຄລິບແບບນີ້ເນາະ ເພິ່ນບອກເວົ້າເປັນສຽງດຽວກັນວ່າ ຈິງຢ່າງທີ່ເຂົາວ່າເນາະ ຖະໜົນເສັ້ນນີ້ຂາໄປກັບຂາກັບນະ ຄວາມຮູ້ສຶກມັນຕ່າງກັນ ແມ່ນບໍ່ທຸກຄົນເນາະ. ຊຶ່ງຖະໜົນເສັ້ນນີ້ເນາະ ເປັນຖະໜົນທີ່ເດີນທາງກັບຈັງຫວັດອີສານເຮົາແມ່ນບໍ່ທຸກຄົນ ກັບພາກອີສານເຮົາແມ່ນບໍ່ທຸກຄົນເນາະ. ຄືຈັ່ງຊ່ວງສົງການຈັ່ງຊີ້ນະເນາະ ຄົນອີສານເພິ່ນກະຊິກັບບ້ານຊີ້ນະເນາະ ແລ້ວຢູ່ໃນກຸງເທບກະເພິ່ນກະຊິຫຼິ້ນສົງການກັນ ແລ້ວຢູ່ໃນກຸງເທບນະ ຖະໜົນກະຊິໂລ່ງໃນຊ່ວງສົງການວ່າຊັ້ນເນາະທຸກຄົນເນາະ. ແມ່ນແທ້ບໍ່? ອັນນີ້ຜູ້ໃດທີ່ຢູ່ໄກບ້ານເນາະ ໄປເຮັດງານຢູ່ກຸງເທບຈັ່ງຊີ້ ໄປຮັບລາຊະການ ແລ້ວກະໄດ້ປະຈຳການຢູ່ທີ່ກຸງເທບ ຫຼືຢູ່ໃນຈັງຫວັດອື່ນໆ ທີ່ໄກຈາກບ້ານເກີດເມືອງນອນຈັ່ງຊີ້ນະທຸກຄົນ ແລ້ວເວລາເດີນທາງກັບໄປຢາມບ້ານຈັ່ງຊີ້ນະ ຮູ້ສຶກແນວນັ້ນແທ້ບໍ່ເນາະ? ຄອມເມັນບອກນ້ອງລີແດ່ເດີທຸກຄົນ. ຊຶ່ງທຸກໆຄົນຊິຖ່າຍເນາະ ເວລາຖ່າຍເນາະ ແຕ່ລະຄົນຖ່າຍຊິເຫັນປ້າຍໂຕນີ້ເນາະ ຈະຢູ່ທີ່ໄຫນກໍໄມ່ສຸກໃຈ ໄມ່ສຸກໃຈເທົ່າບ້ານເຮົາເນາະທຸກຄົນເນາະ. ເກືອບວ່າ ໂອ້ ໜ້າຈະເປັນປະຕູທີ່ແບບຕ້ອນຮັບກັບບ້ານເຮົາຊີ້ຫວາທຸກຄົນ ແມ່ນບໍ່? ຄືນຸ່ງລີເອງເຫັນຄອນເທັນນີ້ນະຫຼາຍແຮງເນາະ. ຖ້າຖາມຄວາມຮູ້ສຶກຂອງນຸ່ງລີເນາະ, ນຸ່ງລີເອງເປັນຄົນອີກຄົນໜຶ່ງເນາະ ທີ່ຢູ່ໄກບ້ານ ນະຕອນນີ້ເນາະ. ຖ້າຖາມວ່າຄິດຮອດບ້ານບໍ່ ເວລາເດີນທາງກັບບ້ານເນາະ ແລ້ວຕ້ອງໄດ້ກັບມາວຽງຈັນຄືເກົ່າຈັ່ງຊີ້ນະທຸກຄົນ, ຄວາມຮູ້ສຶກມັນດິ່ງບໍ່? ໂອ້ ມັນດິ່ງແທ້ເນາະທຸກຄົນເນາະ. ສຳລັບນຸ່ງລີເອງແມ່ນຄວາມຮູ້ສຶກມັນດິ່ງແທ້ເນາະ, ດ້ວຍຄວາມທີ່ ຄືວ່າແຫຼະ ຢູ່ໃສກະບໍ່ຄືຢູ່ບ້ານເຮົານະເນາະທຸກຄົນເນາະ. ໜ້າຈະຟີລດຽວກັນເນາະທຸກຄົນເນາະ. ແຕ່ວ່ານຸ່ງລີເອງໂຊກດີຢູ່ບ່ອນທີ່ບໍ່ໄດ້ຢູ່ໄກແຮງເນາະ. ຖ້າຫາກຄິດຮອດບ້ານແຮງໆ ຄິດຮອດພໍ່ ຄິດຮອດແມ່ແຮງໆເນາະ, ໂຮມຊິກຍາມໃດ ຈັ່ງຊີ້ກະສາມາດແບບເດີນທາງກັບໄດ້ເນາະທຸກຄົນເນາະ. ພີ່ໆ FC ເດ ຜູ້ໃດຢູ່ໄກບ້ານໄກເມືອງ ໄກບ້ານເກີດເມືອງນອນຕອນນີ້ເນາະ ຄອມເມັນມາລົມກັນໄດ້ເນາະ ວ່າຄວາມຮູ້ສຶກເປັນແນວໃດເນາະທຸກຄົນ. ນຸ່ງລີເອງເຊື່ອວ່າທຸກຄົນເນາະ ທີ່ເບິ່ງຄລິບຢູ່ນະຕອນນີ້ເນາະ ຫຼາຍໆຄົນຄືຊິມີປະສົບການໃນການໃຊ້ຊີວິດຫຼາຍກວ່ານຸ່ງລີເນາະ ແລ້ວກະຄືຊິມີວິທີການຈັດການຄວາມຮູ້ສຶກໄດ້ດີກວ່ານຸ່ງລີນະຕອນທີ່ທຸກຄົນຄິດຮອດບ້ານຈັ່ງຊີ້ນະເນາະ. ມາສາມາດແຊໃຫ້ນຸ່ງລີຟັງໄດ້ໃນໃຕ້ຄອມເມັນຂອງຄລິບນີ້ເນາະທຸກຄົນເນາະ. ນີ້ເລີຍໄປດົນລະເນາະທຸກຄົນເນາະ. ອັນນີ້ກະເປັນອີກເສັ້ນທາງໜຶ່ງເນາະທີ່ງາມເນາະທຸກຄົນ, ນຸ່ງລີເອງກະເລີຍຢາກເອົາມານຳສະເໜີເນາະທຸກຄົນເນາະ. ຢູ່ປະເທດໄທກະນຳສະເໜີເລື່ອງຖະໜົນຫົນທາງເພິ່ນຈັກກີ່ເທື່ອກະຍັງຄົງງາມຢູ່ຄືເກົ່າເນາະທຸກຄົນເນາະ. ຖືວ່າຖະໜົນເກືອບວ່າຊອກບ່ອນທີ່ເປ່ເພນະຍາກເນາະທຸກຄົນເນາະ. ສ່ວນຫຼາຍ ນ້ອງເລງບໍ່ແນ່ໃຈວ່າບໍ່ມີບໍ່, ກະໜ້າຈະມີບາງບ່ອນເນາະທຸກຄົນເນາະ, ແຕ່ວ່າສ່ວນຫຼາຍເຮົາເຫັນແມ່ນເປັນຖະໜົນດີເນາະທຸກຄົນເນາະ, ສາມາດໄປມາສະດວກເນາະ. ຈາກໃຈຄົນເມົາລົດຄືນ້ອງລີນີ້ ເວລາໄປຂີ່ລົດຢູ່ໄທຈັ່ງຊີ້ກະບໍ່ເມົາເນາະ, ເພາະວ່າທາງມັນບໍ່ໄດ້ແບບຄົດໂຄ້ງແຮງຈັ່ງຊີ້ເນາະ, ບໍ່ໄດ້ຕົກຫຼຸມຈັ່ງຊີ້ນະເນາະທຸກຄົນ, ມັນກະເຮັດໃຫ້ລົດອາການເມົາລົດລົງໄດ້ຫຼາຍແຮງເນາະທຸກຄົນ. ນີ້ ອີກ ຂໍນຳສະເໜີຄລິບວິດີໂອນີ້ເປັນຄລິບສຸດທ້າຍແລ້ວກັນເນາະທຸກຄົນເນາະ. ຖະໜົນເສັ້ນນີ້ເນາະ ຢູ່ທີ່ເຂົາໃຫຍ່ທຸກຄົນ, ກະຄືເປັນບ່ອນທີ່ຫຼາຍໆຄົນເຈີນ້ອງຊ້າງນັ້ນລະເນາະ, ຊຶ່ງນ້ອງລີເອງຄິດວ່າຖະໜົນເສັ້ນນີ້ກະເປັນອີກເສັ້ນໜຶ່ງທີ່ງາມເນາະທຸກຄົນເນາະ, ເພາະວ່າແບບມັນສູງຫັ້ນນະເນາະທຸກຄົນເນາະ, ມັນສູງ ແລ້ວເວລາຖ່າຍວິດີໂອລົງມາແລ້ວມັນງາມເນາະທຸກຄົນເນາະ, ທຸກຄົນເນາະ. ຖະໜົນເຂົາໃຫຍ່ ໃຜໆກໍວ່າສວຍ, ນ້ອງລີເອງກໍວ່າງາມແທ້ເນາະ, ຍິ່ງມຸມນີ້ຕອນນີ້ເລີຍຈັ່ງຊີ້ນະທຸກຄົນ, ຍົກໂປ້ໃຫ້ເລີຍເນາະ, ຍິ່ງໜ້າໜາວນີ້ຄືຊິແບບສຸດຍອດເລີຍ. ເປັນຈັ່ງໃດກັນແດ່ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວຕັ້ງແຕ່ຕົ້ນຈົນຈົບເນາະທຸກຄົນ, ຊຶ່ງຄລິບນີ້ກໍເປັນອີກຄລິບວິດີໂອໜຶ່ງທີ່ນ້ອງລີເອງຕັ້ງໃຈເອົາມານຳສະເໜີ, ຢາກເອົາມານຳສະເໜີເນາະ, ເພາະວ່າຄິດຮອດສະໄໝກ່ອນເນາະທຸກຄົນ ທີ່ນ້ອງລີເອງຫາກະຮຽນຈົບ ມ.ປາຍໃໝ່ໆເນາະ, ແລ້ວພາກັນກັບໜິງເນາະ ໄປຖ່າຍຄລິບຢູ່ໄທຊີ້ນະ, ແລ້ວກະພາກັນໄປຖ່າຍຖະໜົນຫົນທາງຕາມແຖວເຂດຊົນນະບົດຢູ່ທີ່ປະເທດໄທຊີ້ນະ, ຊິໄປຈັງຫວັດໃດກໍໄປຖ່າຍຈັ່ງຊີ້ນະເນາະທຸກຄົນ. ນ້ອງລີເອງກະຮູ້ສຶກຄິດຮອດຟີລນັ້ນເນາະ, ແລ້ວກໍເລີຍມື້ນີ້ເລື່ອນຕິກຕັອກເນາະ ແລ້ວໄປເຫັນຄລິບນີ້ເນາະ, ແລ້ວກໍເລີຍວ່າ ໂອ້ ຄິດໄອເດຍອອກວ່າ ໂອເຄ ເອົາຄລິບວິດີໂອນີ້ມານຳສະເໜີເນາະ, ເພື່ອວ່າຫຼາຍໆຄົນບໍ່ໄດ້ມີໂອກາດໄດ້ເຫັນພາບບັນຍາກາດງາມໆແບບນີ້ເນາະທຸກຄົນ. ຊຶ່ງຖະໜົນຫຼາຍໆບ່ອນເນາະ ນ້ອງລີເອງເຊື່ອວ່າໃນປະເທດໄທເນາະ ຍັງມີອີກຖະໜົນຫຼາຍໆເສັ້ນເນາະທີ່ງາມເນາະ, ຊຶ່ງນ້ອງລີເອງຊິຂໍຍົກເສັ້ນໜຶ່ງ ຖະໜົນເສັ້ນໜຶ່ງທີ່ນ້ອງລີເອງແບບຕາຕຶງໃຈ ທີ່ສຸດເລີຍ ແລະກໍຍັງຄົງຕິດຢູ່ໃນສະໝອງນ້ອງລີເອງຢູ່ນະຕອນນີ້ ແຕ່ວ່າຍັງບໍ່ທັນມີໂອກາດໄດ້ໄປ ກໍຄືຖະໜົນເສັ້ນນັ້ນ ບໍ່ແນ່ໃຈວ່າຊື່ຖະໜົນອີ່ຫຍັງເນາະ ເປັນຖະໜົນທີ່ຢູ່ພາກເໜືອທຸກຄົນ ແລ້ວຖະໜົນເສັ້ນນັ້ນນະ ໜ້າຈະແມ່ນໜ້າໜາວເນາະທຸກຄົນເນາະ ຖະໜົນເສັ້ນນັ້ນນະ ຢູ່ຕາມຖະໜົນຫັ້ນນະ ຊິເຕັມໄປດ້ວຍດອກໄມ້ສີເຫຼືອງເນາະທຸກຄົນເນາະ ຊຶ່ງແບບງາມຂະໜາດເລີຍທຸກຄົນ. ຖ້ານ້ອງລີເອງຊອກພາບໄດ້ ດຽວນ້ອງລີເອງຈະເອົາເຮັດຂຶ້ນປົກຄລິບນີ້ເລີຍເນາະທຸກຄົນເນາະ. ຖະໜົນເສັ້ນນັ້ນທີ່ນ້ອງລີເອງວ່າເບິ່ງວ່າງາມເນາະທຸກຄົນ ອາດຈະດ້ວຍນ້ອງລີເອງເປັນຄົນທີ່ມັກດອກໄມ້ແດ່ເນາະທຸກຄົນເນາະ ກໍເລີຍວ່າງາມຕາຕຶງໃຈຢູ່ເລີຍນະ. ນະຕອນນັ້ນແມ່ນເຫັນເອື້ອຍລູກພີດເນາະທຸກຄົນເນາະ ເພິ່ນໄປຖ່າຍ ນ້ອງລີເອງເປັນເພື່ອນເຟສກັບເພິ່ນເນາະ ເອື້ອຍລູກພີດ Channel ເນາະ ຖ້າຜູ້ໃດຕິດຕາມເພິ່ນກໍໜ້າຈະຮູ້ເນາະ ເພິ່ນເປັນຄົນດັງຢູ່ແຖວພາກເໜືອເນາະ. ເພິ່ນຖ່າຍແລ້ວເພິ່ນເອົາມາລົງເຟສບຸກທຸກຄົນ ແລ້ວນ້ອງລີເອງໄປເຫັນ ວ້າ ງາມຂະໜາດເລີຍ ງາມແບບງາມຫັ້ນນະເນາະທຸກຄົນ. ນ້ອງລີເອງກະຫວັງວ່າມື້ໜຶ່ງເນາະ ນ້ອງລີເອງຊິໄດ້ໄປເນາະ ຄືຊິໄດ້ໄປຢູ່ດອກທຸກຄົນ ດຽວຖ້າເບິ່ງຮອດໜ້າທີ່ແບບໄປແລ້ວໄດ້ເຫັນອັນນັ້ນເນາະທຸກຄົນ ຈຶ່ງຊິໄປເນາະ ເພາະວ່ານ້ອງລີເອງ ນະຕອນນີ້ເນາະ ມີໝູ່ຜູ້ໜຶ່ງທີ່ຮຽນຢູ່ມະຫາໄລນຳກັນເນາະ ເປັນໝູ່ທີ່ມັກທາງດຽວກັບນ້ອງລີເນາະທຸກຄົນ. ເວລາເຮົາໄປຫັ້ນໄປນີ້ນຳກັນນະ ຮູ້ສຶກວ່າມັນຄລິກເນາະ ດ້ວຍທັດສະນະຄະຕິ ແລ້ວກະການມັກຈັ່ງຊີ້ນະທຸກຄົນ ຮູ້ສຶກວ່າໄປໃນທາງດຽວກັນເນາະ. ຖ້າຫາກມີໂອກາດ ນ້ອງລີເອງກະຊິໄປກັບລາວເນາະ ແລ້ວກະຊິຖ່າຍຄລິບມາໃຫ້ທຸກຄົນໄດ້ເບິ່ງນຳກັນເນາະທຸກຄົນເນາະ. ແລະຖ້າຫາກລາວໄປເນາະ ນ້ອງລີເອງກະຈຶ່ງຊິມີຄູ່ເດີນທາງໄປຖ່າຍຄລິບໃນຊ່ວງປິດເທີມເນາະ ເພາະວ່ານ້ອງລີເອງຊິປິດເທີມທຸກໆ 3 ເດືອນເນາະທຸກຄົນເນາະ. 3 ເດືອນປາຍ ນ້ອງລີເອງຮຽນ 3 ເດືອນປາຍ ແລ້ວກະຊິພັກ 2 ອາທິດ ຮຽນ 3 ເດືອນປາຍ ແລ້ວກະຊິພັກ 2 ອາທິດເນາະທຸກຄົນເນາະ ວົນໄປແນວນີ້ລະເນາະ. ແລ້ວນ້ອງລີເອງມາເຂົ້າເທີມໜ້າເນາະ ກະຊິຈົບປີໜຶ່ງເນາະທຸກຄົນ ຮຽນຈົບປີໜຶ່ງແລ້ວເນາະ ບຶດດຽວ ແບບເວລາມັນຜ່ານໄປໄວອີ່ຫຼີທຸກຄົນ. ຖ້າຫາກເຮົາບໍ່ເລີ່ມເຮັດອີ່ຫຍັງ ກໍຄືບໍ່ໄດ້ເຮັດເລີຍເດ້ ເວລາຜ່ານໄປໄວອີ່ຫຼີຊຸມື້ນີ້ເນາະ. ອາດຈະດ້ວຍເຮົາຢູ່ກັບໂລກໂຊຊຽວຫຼາຍເກີນໄປແດ່ຕິເບາະເນາະທຸກຄົນ. ດຽວຄລິບວິດີໂອນີ້ນ້ອງລີເອງກໍຊິຂໍຕົວລາໄປກ່ອນທຸກຄົນ ດຽວເຈີກັນຄລິບໜ້າເດີ. ຜູ້ໃດທີ່ມີຖະໜົນໃນດວງໃຈກໍສາມາດຄອມເມັນບອກໄດ້ໃນຄລິບວິດີໂອນີ້ເນາະ. ດຽວເຈີກັນຄລິບໜ້າທຸກຄົນ ສະບາຍດີ ສະຫວັດດີເດີ.